ລ້ຽງງົວລ້ຽງຄວາຍເດ້. ອໍ ອາບັງຫໍ່ໜຶ່ງເນາະ ອາບັງຫໍ່ນີ້ຈະເປັນໜໍ່ໄມ້ຊອດ. ເຂົ້າທີ່ມີວິຕາມິນສູງທີ່ສຸດກໍຄືເຂົ້າທີ່ຕຳດ້ວຍມື. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊົນນະບົດລາວອີກມື້ໜຶ່ງທຸກຄົນ. ມື້ນີ້ຂ້ອຍໄດ້ມາທ່ອງທ່ຽວອີກເທື່ອໜຶ່ງ ເດີນທາງຕາມສາຍທາງນີ້ແຫຼະ ທາງຢາງທຸກຄົນນະ. ມຸ່ງໜ້າຊິໄປພຸ້ນແຫຼະ ຊິໄປເຂດອັນຕາແສງລະໂກພຸ້ນແຫຼະທຸກຄົນນະ. ຕອນນີ້ຂ້ອຍຢູ່ທີ່ບ້ານຕານາງ ບ້ານຕານາງນີ້ ໂຕນີ້ເປັນຄຸ້ມໃຫຍ່ເດ້ ຫຼາຍໆຄົນກໍໄດ້ມາຣີວິວແລ້ວບ້ານນີ້ນະ ທັງພີ່ນ້ອງຊາວໄທ ຢູທູບເບີມາຈາກປະເທດໄທກໍຫຼາຍ ເພາະວ່າບ້ານນີ້ເປັນບ້ານທີ່ມີວິວທິວທັດທຳມະຊາດທີ່ງາມ ແບບດຽວກັບຮູບ AI ເລີຍນະ. ມື້ນີ້ກໍເລີຍມາແວະພາທ່ານຜູ້ຊົມນີ້ທ່ຽວຊົມເບິ່ງວິຖີຊີວິດໃນຍາມບ່າຍໆ ຫຼືຕອນແລງໆນີ້ນະ. ເວລາຕອນນີ້ນີ້ພໍດີ 14 ທຸກຄົນ 14 ໂມງເຄິ່ງ ຫຼືເວົ້າແບບບ້ານເຮົາກໍ 2 ໂມງ 2 ໂມງເຄິ່ງນະ ກະພໍດີອາກາດກໍຮ້ອນອົບເອົ້າພໍດີທຸກຄົນ. ຖ້າວ່າຄົນມາເຕັມບ້ານກໍພຸ້ນແຫຼະ ບັນຍາກາດຍາມແລງໆ ກໍປະມານ 16 ຫາ 17 ໂມງນະ ຫຼື 18 ໂມງ. ລະດູການນີ້ກໍຊາວບ້ານກຳລັງເສຫຍ້າໄຮ່ ຫຼື ສັກເຂົ້າໄຮ່ ບາງບ່ອນກໍສັກ ບາງບ່ອນກໍເສ ແລ້ວກໍບາງຄົນກໍເສຫຍ້າເປັນຕົ້ນທຸກຄົນ. ເອົ້າ ເປັນເດີ ເຮົາຊິຫອມທີ່ພາທຸກຄົນໄປທ່ຽວຊົມເບິ່ງວິຖີຊີວິດຂອງພີ່ນ້ອງເຮົາຢູ່ບ້ານຕານາງ ແລ້ວກະພາທ່ຽວຊົມເບິ່ງວິວໝູ່ບ້ານທຸກຄົນ. ບ້ານຕານາງນີ້ ຢູ່ເທິງນີ້ກໍມີຢູ່ສາມຫຼັງ ອັນນີ້ຄືເບື້ອງຟາກເບື້ອງຊ້າຍມືນະ. ຊາວບ້ານກໍຕັ້ງບ້ານເຮືອນເລາະໄປຕາມເປີ້ນພູ ຕາມສັນພູນີ້ແຫຼະທຸກຄົນ. ມີເນື້ອທີ່ທີ່ວ່າຮາບພຽງນະ ໂດຍມີແມ່ນ້ຳ ອັນນີ້ມີຮູ້ວ່າເຂົາເອີ້ນຫ້ວຍພີລະບຸ ໜ້າຈະເປັນຫ້ວຍຕານາງ ຫ້ວຍພີລະບຸ ໄຫຼຜ່າກາງໝູ່ບ້ານນີ້ເລີຍ ກໍເຮັດໃຫ້ບ້ານນີ້ມີນ້ຳໃຊ້ຕະຫຼອດ ນ້ຳອາບ ນ້ຳລ້າງຖ້ວຍລ້າງໂບ່ງ ສະດວກສະບາຍໃນການຊົມໃຊ້. ຜູ້ບາງຄົນກໍເຮັດສວນຜັກໃນຊ່ວງໜ້າແລ້ງ ສະດວກສະບາຍໃນການຫົດຜັກ ລ້ຽງງົວລ້ຽງຄວາຍເດ້. ເອົາ ມື້ນີ້ເຮົາໄດ້ມາແວະເບິ່ງເຮືອນອ້າຍສຳຄັນ ໃນເມື່ອກ່ອນລາວຢູ່ເຮືອນຫຼັງນີ້ໄດ໋ ແຕ່ມື້ນີ້ນີ້ມີເຫັນລາວຢູ່ເຮືອນ ເຫັນລູກຫຼານລາວເຕັມ. ອັນນີ້ຄືຊິຕະກົວອາບັງບໍ່? ໂອ້ ອາບັງເນາະ ອາບັງອະໄລ ອາບັງສະດັງບໍ່? ຮະ ອາບັງກະຣາມ ອາບັງກະຣາມບໍ່? ໂອ້ ນ້ອງແກ ອາບັງ ອໍ ອາບັງຫໍ່ໜຶ່ງເນາະ ອາບັງຫໍ່ນີ້ຈະເປັນໜໍ່ໄມ້ຊອດ ມັນກຳລັງເລີ່ມປົ່ງຂຶ້ນມາທຸກຄົນ. ຊ່ວງນີ້ນີ້ ຊ່ວງມັນນ້ອຍໆນີ້ ເຂົາເຈົ້າຂຸດເອົາຕາມ ໄດ້ກົ້ນຂີ້ດິນຂຶ້ນມານະ ມັນຈະ ດົງມັນຈະຂາວໆ ກິນກໍຫວານໆໄດ້ ຊ່ວງນີ້ລົດຊາດຫວານໄດ້ ຕົ້ມພໍພຽງແຕ່ນ້ຳດຽວເທົ່ານັ້ນກໍກິນໄດ້ເລີຍ. ຄັກ ກິນກັບແຈ່ວຂີ້ສູບເດີ ຄັກເດີ. ຄັກ ອັນນີ້ເຮືອນເກົ່າເພິ່ນ ໃນເມື່ອກ່ອນເພິ່ນໃຫ້ລູກຊາຍເພິ່ນນອນນະ ແຕ່ປັດຈຸບັນນີ້ເພິ່ນກໍຍ້າຍເຮືອນມາພີ້ແຫຼະ. ທີມງານພວກເຮົາເອົາສັງກະສີມາໃຫ້ເພິ່ນ ເພິ່ນກໍໄດ້ປຸກສ້າງເຮືອນຫຼັງໃໝ່. ປັດຈຸບັນນີ້ກໍຊົນແດດຊົນຝົນໄດ້ຕາມສະບາຍນະ ໄດ້ປີປາຍໆ ເກືອບ 2 ປີແລ້ວ. ປະແລະໂປໂລ ອັນແລະໂປໂລ ປະແລະ ໂປໂລ ໂປໂລນີ້ປະເລີຍບໍ່? ອໍ ເມື່ອຍກັນເດີ ເມື່ອຍ ຕາຫອຍ ຕາຫອຍ ຕ້ອຍບໍ່? ໂອ້ ອ້າຍຕ້ອຍ. ປະແລະປີປົວນີ້ ປະໄຊ ປະໄຊ ຕາບັດ ຫຼື ຈັດຈອຍ ຕາບັດ ຕາບັດ. ໂອ້ ພໍ່ແມ່ໂຕລາວໄປເສຍຫຍ້າ. ອໍ ຊິລັບນຳເທື່ອໄໝ? ຫຶມ ມັນເທື່ອ ຫຶມ ມັນເທື່ອ ມື່ນມານຳ ບ້ານໄທ ບ້ານແທ້ ຊິລັບນຳເບິ່ນ ມານຳ ໄວ້ມານຳ. ໂອ້ ເອົາ ເກັ່ງໆເນີ ເຈົ້າເມື່ອຍບ້ານເບິ່ມ ຕະບາບຸນ ແນວບ້ານ ອາຍ ອາຍເນຍ. ອໍ ເມື່ອຍແຕ່ເພິ່ນຊ່ວຍໜຶ່ງເມື່ອຍ. ເອີ ເມື່ອຍເລີຍຊ່າງແມ່. ອໍ ເກະກະ ເອົາ ສຳພາດຫຼານນ້ອຍ ເມື່ອຍອິດແຊມໄໝເນາະ. ກອງອັນເພເມືອດ. ເອົາ ມື້ນີ້ອີລຸງມີໄດ້ເອົາຂະໜົມມາເຮີ ມື້ນີ້ອີລຸງຊິເດີນທາງໄກ. ຕຳເຂົ້າ ເຂົ້າໄຮ່ໄດ້ນີ້ເນາະ. ໂດຍສະໄລເນາະ. ອັນນີ້ກໍແມ່ນບໍ່? ເຮືອນເຈົ້າຢູ່ນີ້? ເຮືອນເຈົ້າ. ແມ່ນ. ເຮືອນເຮົາ. ອໍ ນາຍເອີຍ ນາຍແຊມ. ອັນເອີຍ ເມີຍແຊມ. ໂອ້ ອັນນີ້ກໍຄືລູກສາວອ້າຍສຳຄັນຄືກັນ. ຜູ້ນັ້ນກໍແມ່ນບໍ່? ໂອ້ ນາງຫຍັງເກາະຜູ້ນັ້ນນະ? ນາງຈອຍ. ນາງຈອຍ. ເຈົ້າເດ ຊື່ແນວໃດເຈົ້າ? ນາງນ້ອຍ. ເຈົ້າລະນາງນ້ອຍ. ຈອຍນ້ອຍ. ຜູ້ນີ້ເດຊັ້ນ ນີ້ ເອົານ້ອງນີ້. ນີ້ ອັນນີ້ນ້ອງເຈົ້າ. ອໍ ຜູ້ນັ້ນເອີຍ ເອີຍເຈົ້ານີ້ຊື່ແນວໃດ? ນາງຈັນ. ນາງຈັນ ນາງຈັນ ນາງຈ້ອຍ ນາງນ້ອຍ. ໂອ້ ເອົາ ຜູ້ນີ້ ຜູ້ເອົານ້ອງນີ້ຊື່ຈັນ ແຕ່ຜູ້ນີ້ເປັນເອີຍນະ. ຈັນ ຈັນຈ້ອຍນ້ອຍ. ຈ້ອຍ ແລ້ວຜູ້ນັ້ນຜູ້ຂຶ້ນເຮືອນ ຜູ້ນີ້ນ້ອຍຕຳເຂົ້າ. ໂອ້ ເນຍໄປນະແຊມເອີຍເນາະ ກັບອ້າຍມານຳ. ເອົາອ້າຍໄປບ້ານເທື່ອອ້າຍ ໄປແທ້ ໄປແທ້ ໄປຫາຮັບຈ້າງ. ພໍ່ແມ່ລະໄປເສຍຫຍ້າໃຫ້. ໂອ້ ເຈົ້າລະຕຳເຂົ້າ. ອໍ ໄດ້ຫຍັງກິນມື້ນີ້? ເບິ່ນລະແວ່ຕົວຈາເບິ່ນ ຈາບັງ. ອໍ ນ້ອງເພິ່ນໄດ້ອາຫານໄດ້ໄປຫາ ນາງປະຈວຍບັງນີ້ປະຈວຍ. ໂອ້ ເຈົ້າໄປຫາໜໍ່ໄມ້. ອໍ ແບ່ງກັນເນາະ. ອໍ ອັນນີ້ຄືຜົນງານຂອງນ້ອງນ້ອຍ ຫຼານສາວ ລູກຂອງອ້າຍສຳຄັນ. ນີ້ເດ້ ເຮືອນຊານບ້ານຊ່ອງເພິ່ນກໍໄດ້ ໃນປີກ່ອນໆ ບ່າວສີຫອມກັບບ່າວຕຸກ ໄດ້ເອົາສັງກະສີມາໃຫ້. ຈື່ບໍ່ອີລຸງນີ້? ຈື່ເນາະ ອີລຸງເອົາສັງກະສີມາໃຫ້ມຸງເຮືອນນີ້ເດ້. ບັດພໍ່ເຈົ້າມາລະບອກພໍ່ເດີ. ອີລຸງສີຫອມແວ່ມານີ້ວ່າຊີ້ເດີ. ບໍ່ຄົບເພິ່ນຊ້ຳມາມື້ນີ້. ຈູແຕ່ຈ້ວຍຈ້າເມີຍໝໍ? ບ້ານເທາະ. ອໍ ມາແຕ່ເລ້ຽງງົ. ເອົາ ອັນນີ້ຄືໃບໜ້າອັນໃໝ່. ລູກລາວ 11 ຄົນນະ ຫຼາຍໆ ລູກລາວ. ແຕ່ກຳລັງເຍີຊິເປັນສາວນີ້ ສາມສາວ ສາວຈັນ ສາວຈ້ອຍ ສາວນ້ອຍ. ຕໍ່ໜ້າໄປນີ້ສາມສາວເລີຍຢູ່ໃນເຮືອນນີ້. ແລ້ວກໍມີຜູ້ຊາຍອີກຜູ້ໜຶ່ງໄປຮັບຈ້າງ. ກໍແລະອັນປະແທ ອັນກະອາຍ. ໂອ້ ຮັບຈ້າງຫາເງິນຢູ່ພຸ້ນໄດ້ຜູ້ອາຍ. ເອົາ ຍັງເຫຼືອແຕ່ນ້ອງສາວ ສາມສາວ ໄດ້ເປັນເສົາຫຼັກຄອບຄົວ. ພໍ່ກັບແມ່ນີ້ກໍຫັນໜ້າສູ່ພຸ້ນແຫຼະ ໄຮ່ພຸ້ນແຫຼະ ເພື່ອທຳການຜະລິດ ເພື່ອເສຍຫຍ້າໄຮ່. ຈັດຈ້ອຍນຳບໍ່? ອໍ ຕອນນີ້ເສຍຫຍ້າ ເສຍຫຍ້າໄຮ່ນີ້. ອັນນີ້ໂດຍສະໄດອັນນີ້. ເຂົ້າໄຮ່ ມີແຕ່ເໝັນມັນແຊບຫຼາຍ ຫອມໆ ນີ້. ຫອມແລ້ວຕຳ. ເຂົ້າທີ່ມີວິຕາມິນສູງທີ່ສຸດກໍຄືເຂົ້າທີ່ຕຳໂດຍມືນະ. ຖ້າວ່າເຮົາສີເອົານີ້ກໍວິຕາມິນມັນກໍຈະອອກ ເພາະວ່າມັນຂັດກັບໂຮງສີແລ້ວ ມັນຈະຂາວນະ. ໂຕນີ້ນີ້ ເອົາມາມັນຂຶ້ນນະ ເຮົາຕຳ. ໂຕນີ້ນີ້ ເຂົ້າທີ່ເຮົາຕຳນີ້ວິຕາມິນມັນຍັງຫຼາຍ. ພໍ່ແມ່ກໍຈະໄປເຊີນີ້. ພໍ່ແມ່ນີ້ໄປເສຍຫຍ້າໄຮ່. ພໍ່ກັບແມ່ ອ້າຍລາວກໍໄປຮັບຈ້າງເອົາເງິນມາຊື້ເຂົ້າສານ ລ້ຽງນ້ອງ ລ້ຽງພໍ່ ລ້ຽງແມ່ ຜູ້ອ້າຍນະ. ຜູ້ສາວ ຫຼືລູກສາວສາມຄົນ ໄລ່ໆກັນເລີຍ ປີລະຄົນ ປີລະຄົນ ສາວຈັນ ສາວຈ້ອຍ ສາວນ້ອຍ ຜູ້ນີ້ນ້ອງນ້ອຍ ຜູ້ນີ້. ແລ້ວກໍມີຜູ້ຊາຍຫຼາຍໆຄົນນີ້ ໂປະລົງ ໂປ່ງລົງ. ຜູ້ນີ້ນ້ອງໂຕເນາະ ແມ່ນບໍ່? ອໍ ໂຕກັບຜູ້ນັ້ນໃຜເປັນອ້າຍ? ເມື່ອຍອ້າຍ. ອັນນີ້ແຊມທາງນີ້ ຕົງລົງໆນີ້ ໂປໂລລະໄປຫຼິ້ນແລ້ວ ໂປໂລເນາະ. ເບິ່ງລົດໂຕ ໜ້າຕານີ້ມັນຕາເບິ່ມ. ເຈົ້າເຮັດເອງບໍ່? ຮະ ເຈົ້າເຮັດເອງບໍ່? ອັນນີ້ລົດ ອໍ ຄ້າຍໆຄືກັບລົດໄຖເນາະ. ໂດຍເອົາບີລົດ ເອົາບີລົດ ແລ້ວກໍບ່ອນນີ້ເພິ່ນນັ່ງນີ້. ໂຕໄປຂີ່ ຄັກເນາະ. ເອົາ ໝູ່ບ້ານນີ້ສັດລ້ຽງຫຼາຍໆໄດ໋. ຜູ້ ຕອນນີ້ຄວາຍກຳລັງເລີ່ມທະຍອຍ ທະຍອຍມາແຕ່ຫາຢູ່ຫາກິນ ແລ້ວເຈົ້າຂອງເຂົາກໍຍ່າງໄປນຳເລື້ອຍໆ. ຄວາຍກໍຕຸ້ຍພີ້ເດ້. ປຸງປຸງເປງເປງ ສຽງກະໂລງງົວກະໂລງຄວາຍ ໄດ້ຟັງຈັ່ງຊີ້ແຫຼະ. ອັນນີ້ລະຊົນນະບົດບ້ານເຮົາທຸກຄົນ. ເອົາ ຈັ່ງຊີ້ແຫຼະ ວິຖີຊີວິດຂອງຫຼານສາວຫຼານນ້ອຍໃນແຕ່ລະມື້ແຕ່ລະມື້. ຜູ້ອາໄສຜູ້ຍິງສາມຄົນນີ້ເປັນເສົາຫຼັກຄອບຄົວ. ແຕ່ລະມື້ ແຕ່ລະມື້ກໍຈະໄດ້ເອົາກະບຸງກະຕ່າ ຄ້ອນກະບຸງຄ້ອນກະຕ່າ ເຂົ້າປ່າເຂົ້າດົງ ເພື່ອຫາໜໍ່ໄມ້ມາເປັນອາຫານລ້ຽງນ້ອງ ແຊວໆຢູ່ນີ້ແຫຼະ ແມ່ນໝົດລະນ້ອງເພິ່ນນີ້. ນີ້ ແລ້ວກໍເອື້ອຍຜູ້ໜຶ່ງເດ້ ເອື້ອຍຜູ້ໜຶ່ງກໍເປັນຜູ້ເອົານ້ອງຢູ່ເຮືອນ ແລ້ວກໍເອື້ອຍອີກຜູ້ໜຶ່ງກໍຈະເປັນຜູ້ທີ່ຕຳເຂົ້ານະ ເພື່ອຜະລິດເຂົ້າສານໄປໃນແຕ່ລະມື້ ແຕ່ລະມື້. ພໍ່ແມ່ມາແຕ່ໄຮ່ແຕ່ນາກໍຈະໄດ້ແຕ່ງຢູ່ຄົວກິນ. ເອື້ອຍຜູ້ນີ້ກໍຈະໄດ້ຕຳເຂົ້າ ຕຳເຂົ້າແລ້ວກໍໄປໝ່າ ໝ່າແລ້ວກໍຕ້ອງໄດ້ສີແດ່ ຕ້ອງໄດ້ໜຶ້ງ. ກໍກອກຊ່ຳໃນ ຊິຕະໄງຈານ ໝູເປັນ ໝູຈື່ບະຢັນເນາະ. ອໍ ໝູຈື່ຢາດແງະເລີຍ. ມື້ເຊົ້າ ເມື່ອກໍກອກແອນ. ໂອ້ ຊິນະດູກໍກອກສະລໍ ແຍ່ໄປນະ ຊິເມື່ອກໍກອກປະເນີຍບໍ່? ບາຣະ ກັບນາງຈັນບໍ່? ນາງຈອຍ. ໂອ້ ຈອຍກັບນ້ອຍນີ້ຕຳເຂົ້າ ເອື້ອຍຈັນລະເອົານ້ອງໃນນັ້ນບໍ່? ອໍ ແບ່ງໜ້າທີ່ກັນ ຜູ້ຊື່ຈັນ ຜູ້ຊື່ຈັນນະເອົານ້ອງນະ ບັນຊານ້ອງ ປ້ອນເຂົ້າ ເອົາເຂົ້າໃຫ້ນ້ອງກິນ ເອົານ້ຳໃຫ້ນ້ອງກິນ ພານ້ອງອາບນ້ຳ ປະມານນີ້. ອັນນີ້ຄືເຂົາເຈົ້າຈະແບ່ງໜ້າທີ່ກັນດີເດ້ ຄືນາງນ້ອຍນີ້ກະ ນີ້ແຫຼະ ຕຳເຂົ້າເດ້ ກັບນາງຈອຍ. ຈັນຈອຍນ້ອຍ ເປັນຜູ້ຊອກຢູ່ຫາກິນ ສອງເອື້ອຍນ້ອງ ມາແຕ່ຊອກຢູ່ຫາກິນ ແລ້ວກໍຕຳເຂົ້າ ໝ່າໄວ້ ດຽວຄ່ຳໆນີ້ເຂົາເຈົ້າກໍຈະໄດ້ໜຶ້ງເຂົ້າຖ້າພໍ່ຖ້າແມ່ນະ. ພໍ່ແມ່ຜູ້ມາແຕ່ໄຮ່ແຕ່ນານີ້ກໍຈະໄດ້ຫາເຄື່ອງຢູ່ຂອງກິນມານຳ. ບາງມື້ເມື່ອຍແຮງກໍໄມ່ໄດ້ໄປ ຢູ່ບ້ານທີ່ກໍຈະມີລູກສາວເພິ່ນຫາກິນມາໄວ້ແລ້ວ. ມື້ນີ້ກໍມີເມາະ ຕົ້ມໜໍ່ໄມ້ເຕັມໝໍ້ໜຶ່ງມື້ນີ້. ໂອ້ ຟັດໆ ແລ້ວກໍເຄິ່ງໆ ແລ້ວກໍຟັດໄປຊີ້ລະ. ເອົາເຂົ້າແກບ ເອົາອັນນັ້ນ ເອົາເຂົ້າເປືອກອອກ. ຢູ່ເຮືອນນ້ອງເພິ່ນນີ້ຈະລ້ຽງໄກ່ນະ ເຫັນບໍ່? ໄກ່ນີ້ຈະເປັນແນວພັນໄກ່ລາດ ແລ້ວກະໂງ່ເພິ່ນ ເພິ່ນຈະມີໂງ່ມາລ້ຽງໄດ້ຕອນນີ້ ເພາະວ່າເອົາໂງ່ມານຳຍາດຕິພີ່ນ້ອງເພິ່ນ ເອົາມາລ້ຽງ ເອົາລູກມັນ ເອົາແມ່ມັນມາ ແມ່ໜຶ່ງສອງແມ່ນີ້ແຫຼະ ລູກມັນລະປັນກັນປະມານນີ້. ພໍ່ຄືລູກຊາຍຜູ້ໃຫຍ່ຫັ້ນເປັນຜູ້ລ້ຽງ. ເອົາ ນີ້ຄືອີກມຸມໜຶ່ງຂອງບ້ານຕານາງທຸກຄົນ. ຢູ່ເທິງນີ້ຈະມີຫຼັງຄາເຮືອນຢູ່ສາມຫຼັງຄາ ສີ່ຫຼັງຄາປະມານນີ້ແຫຼະນະ. ມາຮອດນີ້ເຮົາກໍຈະຄ່ອຍເຫັນວິວຂອງໝູ່ບ້ານ ແລ້ວກໍມີເສັ້ນທາງຄົດໂຄ້ງໂງ່ເງ່ພຸ້ນນະ. ຫັ້ນເດ ກໍເປັນບ້ານທີ່ເຂົາເອີ້ນວ່າພູດອຍ ຕັ້ງຢູ່ໂນນພູພີ້ລະ. ແມ່ນ້ຳກໍຈະໄຫຼໂຄ້ງມາແຕ່ພຸ້ນ ມາແຕ່ບ້ານຕານາງນີ້ ຕານາງໜຶ່ງກໍຜ່ານຢູ່ນີ້ ຜ່ານສອງສາມໝູ່ບ້ານ ໄປຕົກເຊີພຸ້ນນະ. ໄຫຼອອກເຊີບ້ານດົງສະຫວັນພຸ້ນລະ ແມ່ນ້ຳສາຍນີ້. ຊາວບ້ານນີ້ກໍຕັ້ງບ້ານເຮືອນໄປນີ້ ສ່ວນຫຼາຍກໍເປັນເຮືອນທີ່ເສົາກົມ ເຮືອນເຄິ່ງຖາວອນກໍວ່າແມ່ນ. ອາຍຸການມັນກໍປະມານ 4-5 ປີ ກໍໄດ້ອັບເດດຫຼັງຄາໃໝ່ແລ້ວ. ເຫັນບໍ່ ຊາວບ້ານມານີ້ ມາແຕ່ຫາຢູ່ຫາກິນ ມາແຕ່ເສຍຫຍ້າໄຮ່ນີ້. ໂອ້ ເພິ່ນມາແລ້ວ ຄອບຄົວອ້າຍສຳຄັນເພິ່ນມາແລ້ວ ມາແຕ່ນ້ຳ ໜ້າຈະມາແຕ່ເສຍຫຍ້າໄຮ່. ໂອ້ ອັນນີ້ນ້ອງເພິ່ນກະ ອັນນີ້ຊື່ຈັນ ນາງຈັນນີ້ໄປຕັກນ້ຳ ຕັກນ້ຳຫ້ວຍ ຫ້ວຍຕົວນີ້ຕັກຢູ່ເທິງພຸ້ນທຸກຄົນນະ ບ່ອນທີ່ຢູ່ ມັນໄຫຼມາຈາກປ່າຈາກດົງພຸ້ນແຫຼະ ຢູ່ເທິງໆພຸ້ນ ບ່ອນທີ່ມີຂີ້ສັດໄຫຼລົງ. ຈັ່ງຊີ້ ສະພາບບ້ານເຮືອນທຸກຄົນ ເປັນບ້ານຫຼັງນ້ອຍໆ ເອົາຝາໄມ້ພຸງໄມ້ພາງແອ້ມເອົາ ແຕ່ກໍຍັງໂຊກດີຢູ່ ຍັງໄດ້ພໍໄດ້ມຸງກັບກະສັງກະສີຢູ່ນະ. ເປັນບ້ານທີ່ຕິດແປະກັບແຄມຫ້ວຍ. ນີ້ແຫຼະ ທ່າແຮງເຮົາມີທັນອຸດົມສົມບູນພີ່ນ້ອງເອີຍ. ຢູ່ໄປນຳມື້ນີ້ກ່ອນ ຢູ່ໄປຊາມຊາ ຢູ່ໄປວັນໆ. ຖ້າວ່າເຮືອນໂຕນີ້ເປ່ເພແລ້ວກໍເຮັດໃໝ່ ເຮັດ ເຮັດສ່ຳເຮົາເຮັດໄດ້. ບ່ອນນັ່ງເຢັນ ບ່ອນເຊົາເຢັນຂອງເຂົາເຈົ້າ. ຍາມເລີຮ້ອນໆ ກໍມານັ່ງຢູ່ນີ້ ແລ້ວກໍປິ່ນໜ້າມາເຊີໂຮຍນີ້ກໍຊົມທຳມະຊາດ ຟັງສຽງນ້ຳໄຫຼໃນຍາມຝົນ. ຊ່ວງນີ້ກໍຟັງສຽງໝາກກະໂລງງົວ ໝາກກະໂລງຄວາຍກ່ອນ. ຊາວບ້ານຈະຕັກນ້ຳຢູ່ເທິງຫັ້ນ ເຂົາເຈົ້າຈະຕັນເອົານ້ຳຢູ່ເທິງຫັ້ນ ງົວຄວາຍເຂົາເຈົ້າກໍບໍ່ໄດ້ຂຶ້ນໄປຮອດພຸ້ນ ສະນັ້ນນ້ຳມັນຈະຄ່ອນຂ້າງສະອາດເລີຍນະ. ເອົາ ປະມານ 10 ປາຍຫຼັງຄາເຮືອນ ປະມານນີ້ແຫຼະ ບ້ານນີ້ 17 18 ຫຼັງຄາເຮືອນ. ຜູ້ເລີໄປກາຍມາກາຍກະ ຫຼາຍໆຄົນກໍໄດ້ຣີວິວໝູ່ບ້ານນີ້ ຫຼາຍໆຊ່ອງຢູທູບເບີກໍມາທ່ອງທ່ຽວ ເພາະວ່າມັນເປັນບ້ານທີ່ງາມນະ ງາມທາງດ້ານພູມສັນຖານ ທາງດ້ານວິວທຳມະຊາດ ມີແມ່ນ້ຳລຳທານ.